ສຳລັບເມນູນີ້ 1 ປີເພິ່ນຈະອອກມາໃຫ້ເຮົາກິນຢູ່ເທື່ອໜຶ່ງ ຮອດຍາມລະດູການ ພໍຍາມໃດຫັ້ນແຫຼະຈຶ່ງໄດ້ກິນເພິ່ນ ເຊິ່ງຈະເປັນເມນູຫຍັງໄປບໍ່ໄດ້ນອກຈາກເມນູເຫັດຂົມນັ້ນເອງ. ມີໃຜມັກຄືເຮົາແດ່ທຸກຄົນ? ເມນູນີ້ນະເປັນເຫັດຂົມເດີ. ໃຜທີ່ມັກກິນຂົມກິນຫຍັງນີ້ມັນກະຊິກິນໄດ້ຢູ່ ແຕ່ຖ້າຜູ້ໃດບໍ່ມັກກິນຂົມກະແມ່ນບໍ່ແນະນຳປານໃດ. ແຕ່ຖ້າເຮັດຖືກວິທີກະຮູ້ສຶກວ່າກະບໍ່ໄດ້ຂົມເດ້ລະ. ຕ້ອງຂອບໃຈທາງນ້ອງພາຍເດີທີ່ໄປຫາເຫັດຫາຫອນ ແລ້ວຝາກມາໃຫ້ເອື້ອຍ. ຄົນດຽວເພິ່ນໄປຫາຢູ່ທາງແບ້ງຫຼັກ 20 ພຸ້ນນະທຸກຄົນ ສ່ວນເຮົາກະຢູ່ສະຫວັນນະເຂດພີ້. ພໍດີວ່າເຮົາເອງເຫັນເພິ່ນລົງສະຕໍຣີກະເລີຍຢາກກິນ ກະເລີຍໄປບອກເພິ່ນຫາມາໃຫ້. ເພິ່ນກະໄປເກັບໄປຫາໄດ້ ເສຍດາຍເດ້ທີ່ເຮົາບໍ່ໄດ້ລົງໄປຫາດ້ວຍຕົວເອງ. ຖ້າຖືກຊ່ວງທີ່ກັບບ້ານນີ້ບອກເລີຍວ່າ ໄປຫາແບບນີ້ມັນມ່ວນແລະ ເອັມມັນມັກ ມັກເລີຍໄປຫາໜໍ່ໄປຫາເຫັດ. ພໍແຕ່ເຄື່ອງມາຮອດເຮືອນເທົ່ານັ້ນນະທຸກຄົນ ເຮົາກະພາວແກງກິນທຸກຄົນ ເພາະວ່າຄິດຢາກມາເຫິງແລ້ວ. ກ່ອນເຮົາຈະໄປແກງນີ້ ເຮົາກໍຈະເອົາໄປຕົ້ມກ່ອນທຸກຄົນ ເຮົາຕົ້ມປະມານສອງນ້ຳ ເພື່ອໃຫ້ຄວາມຂົມຂອງເພິ່ນນັ້ນອອກໄປ. ຖ້າເຮົາບໍ່ຕົ້ມແລ້ວເອົາມາແກງເລີຍ ໜ້າຈະກິນບໍ່ໄດ້ທຸກຄົນ ເພາະວ່າເປັນເຫັດຂົມກະຂົມໆ. ມື້ນີ້ພໍ່ເຂົາເອງຈະເຮັດຢູ່ສອງເມນູ. ເມນູທີໜຶ່ງກໍຄືແກງເຫັດນັ້ນເອງທຸກຄົນ ເມນູທີສອງຖັດມາກໍຈະເປັນກ້ອຍເຫັດ. ເບິ່ງສີສັນຕອນທີ່ແກງສຸກອອກມາທຸກຄົນ ເປັນຕາແຊບ ເປັນຕາແຊບ. ແກງເຫັດຂົມນີ້ເພິ່ນຈະອອກປີໜຶ່ງເທື່ອໜຶ່ງ ກໍຄືກັບເຫັດປວກ ເຫັດນາໂງກຫັ້ນແຫຼະທຸກຄົນ. ບາງຄົນຕອນລະດູການເຫັດອອກມາ ເພິ່ນຈະເອົາມາຕົ້ມແລ້ວກໍແຊ່ຟຣີດໄວ້ກິນ ຍັງບໍ່ມີແບບນີ້ກໍຄັກໄປຢ່າງ. ເຮົາກໍຊິໄດ້ເຮັດແບບນັ້ນຄືເຂົາເຈົ້າແລ້ວເນາະ. ເວົ້າໄປເວົ້າມາກໍຈົນມາຮອດຂັ້ນຕອນທີ່ກ້ອຍເຫັດແລ້ວ. ຂັ້ນຕອນການເຮັດເຮົາກໍຄືໃສ່ໝາກເຜັດ ໃສ່ເຂົ້າຂົ້ວ ໃສ່ປາແດກອີ່ຫຍັງນັ້ນແຫຼະ. ປາແດກກໍໃສ່ໜ້ອຍແຊບ ໜ້ອຍເທົ່າໃດກໍແຊບຫຼາຍວ່າຊັ້ນ. ຕາມມາດ້ວຍການໃສ່ໝາກນາວເດີ ແລະຄົນທີ່ຈະກ້ອຍເຫັດໃຫ້ເຮົາກິນ ຫຼືແກງເຫັດໃຫ້ເຮົາກິນນີ້ກໍເປັນນ້ອງສາວຄູນຄືເກົ່າ. ເຮົາເອງກໍເປັນມືກ້ອງໃຫ້ທຸກຄົນ ແລະສຸດທ້າຍເພິ່ນຈະໃສ່ຜັກຫອມຜັກຫຽມລົງໄປ ແລ້ວກໍໂຄເລໂຄເລທຸກຢ່າງໃຫ້ເຂົ້າກັນ. ປ້າ ສີສັນຈັ່ງແມ່ນເປັນຕາແຊບແຮງທຸກຄົນເອີຍ. ມື້ນີ້ເຮົາເອງບໍ່ໄດ້ລົງມືດ້ວຍຕົວເອງ ມີແຕ່ໃຫ້ນ້ອງສາວຄູນເຮັດ. ແຕ່ບອກໂຈດເພິ່ນໄປວ່າຢາກກິນແກງເຫັດກັບກ້ອຍເຫັດ ເພິ່ນກໍໄດ້ຈັດໃຫ້ເລີຍຈ້າ. ຄົນນີ້ເປັນແມ່ສີ່ເດືອນທຸກຄົນ ເຮັດໄດ້ທຸກໆຢ່າງເລີຍ. ໃຜໄດ້ໄປເປັນລູກເປັນເມຍນີ້ ໂອ້ຍ ບຸນລົ້ນທັບແທ້ໆ. ເບິ່ງແຕ່ສີສັນກ້ອຍເຫັດທຸກຄົນ ເປັນຕາໜ້າແຊບ ຕາແຊບ ເປັນຕາໜ້າແຊບກວ່າແກງເຫັດອີກ. ເມນູເຮົາມື້ນີ້ກໍຈະປະມານນີ້ຈ້າ. ມາເດີ ມາເດີທຸກຄົນເດີ ມາກິນເຂົ້າແລງນຳກັນເດີ. ໃຜທີ່ເຄີຍກິນ ຫຼືວ່າມັກກິນໃນເມນູນີ້ທຸກຄົນ ຄອມເມັນບອກກັນແດ່ເດີ. ຢາກຮູ້ວ່າລົດຊາດຂອງແຕ່ລະຄົນກິນເຂົ້າໄປຫັ້ນຂົມຄືກັນບໍ່? ໄດ້ຍິນເຂົາບອກວ່າຖ້າກິນເມນູນີ້ແລ້ວປຶບ ແມ່ນຫ້າມໄປກິນນ້ຳທັນທີເດີ ເພາະວ່າຈະເຮັດໃຫ້ຂົມນັ້ນເອງ. ຖ້າຜູ້ໃດກິນແລ້ວແລ້ວກໍຕ້ອງນັ່ງພັກຈັກໜ້ອຍກ່ອນຈັ່ງໄປກິນນ້ຳຫັ້ນນະ. ມື້ນັ້ນເຮົາເອງກໍເລີຍບໍ່ເຊື່ອທຸກຄົນ ກໍເລີຍລອງດ້ວຍຕົວເອງ. ກິນແກງເຫັດແລ້ວປັບ ກໍເລີຍໄປກິນນ້ຳເລີຍ ກໍຂົມເລີຍທຸກຄົນ ຂົມຈີດໆຫັ້ນນະ. ບໍ່ແນ່ໃຈວ່າເອີ້ນຂົມແນວໃດ ຂົມຄືເຮົາກິນໝາກລິ້ນໄມ້ນີ້ແຫຼະ. ສຳລັບເມນູເຫັດຂົມນີ້ ມັນຖ້າໃຫ້ເລືອກລະຫວ່າງແກງກັບກ້ອຍ ແມ່ນເຮົາຈະມັກກ້ອຍແບບນີ້ດີກວ່າທຸກຄົນ. ຮູ້ສຶກວ່າການທີ່ເຮົາເຮັດກ້ອຍຫັ້ນມັນຈະແຊບກວ່າ. ອັນນີ້ກໍເປັນຄວາມມັກສ່ວນບຸກຄົນເດີ ສຳລັບເຮົາແມ່ນມັກກ້ອຍ. ໃຜມັກເມນູໃດກໍຈັດເລີຍຈ້າ ເພາະວ່າເຮົາເຮັດກິນເອງ. ເວລາເຮົາກິນເຂົ້າໄປນະທຸກຄົນ ເພິ່ນຈະເປັນໜຶບໆ ແບບວ່າເປັນນຸ້ມໆ ແລ້ວກໍລະມຸນລະໄມໃນປາກ. ໃບເພິ່ນກໍໃຫຍ່ໆເອົາແທ້ທຸກຄົນ ເຕັມປາກເຕັມຄຳຄັກແບບນີ້ນະ. ສົມໃຈຢາກທຸກຄົນ ອົດໃຈລໍຄອຍມາເປັນເວລາ 1 ປີພຸ້ນນະນີ້ ກວ່າຈະໄດ້ກິນເພິ່ນນະ. ມື້ນີ້ເຮົາກໍຈະມີແຂກຮັບເຊີນເຂົ້າຮ່ວມທຸກຄົນ ເປັນແມ່ປີ້ງ. ຊ່ວງຫຼັງນີ້ເພິ່ນບໍ່ສູ່ເຂົ້າກ້ອງນຳ ເພາະວ່າຕ່າງຄົນຕ່າງເຮັດວຽກທຸກຄົນ ແຍກຍ້າຍກັນໄປ. ເພິ່ນເອງກໍຂາເປີດຮ້ານນ້ຳ ກໍຈະໄດ້ເຫັນກັນກໍຄ່ຳມືດພຸ້ນແຫຼະ.